ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດທຸກໆຄົນເດີ. ນີ້ກະມາພໍ້ກັບບ່າວເລ່ຄືເກົ່າທຸກຄົນ. ມື້ນີ້ກະຍັງຢູ່ຊົນນະບົດຄືເກົ່າເນາະ ຈຳປາສັກ. EP ນີ້ທຸກຄົນ ບ່າວເລ່ຊິພາທຸກຄົນໄປອັນນັ້ນນະ ແບບວ່າດົນແລ້ວພີ່ນ້ອງ ປະມານເກືອບ 2 ປີ ບ່າວເລ່ເຄີຍໄປຖ່າຍນ້ອງຄົນໜຶ່ງເນາະ ນ້ອງນ້ອຍ ປະມານຊື່ນ້ອຍນີ້ແຫຼະ. ເຮືອນເພິ່ນກໍເປັນເຮືອນແບບທຸກໆນີ້ແຫຼະ. ເປັນແນວໃດເພິ່ນ ຊີວິດເພິ່ນດີຢູ່ບໍ່ ດີຂຶ້ນຢູ່ບໍ່ ຫຼືວ່າເປັນແນວໃດເນາະ ພາພີ່ພານ້ອງໄປເບິ່ງເດີ. ດົນໆບໍ່ໄດ້ພໍ້ ບໍ່ຮູ້ວ່າຊິຢູ່ເຮືອນຫຼືບໍ່ໄດ໋ທຸກຄົນ. ເພາະວ່າຊ່ວງນີ້ຄືວ່າແຫຼະ ເຂົາເຈົ້າເຮັດວຽກເຮັດງານ ຫຼົກເຜືອກຫຼົກມັນເນາະ ທາງຊົນນະບົດ. ໄປ ຝາກຕິດຕາມບ່າວເລ່ເດີ ໃຫ້ກຳລັງໃຈ. ຂອບບຸນຂອບຄຸນ FC ຫຼາຍໆ ທີ່ເຂົ້າມາຕິດຕາມຮັບຊົມໃຫ້ກຳລັງໃຈເນາະ. ໄປບາດນີ້. ເສັ້ນທາງກໍຈັ່ງຊີ້ແຫຼະທຸກຄົນ. ມັນເປັນມີແຕ່ຫີນເນາະ ລົດເກັງບາງທີເຂົ້າມາບໍ່ໄດ້. ໄດ້ຫຍັງກິນແມ່ເຖົ້າ? ໂອ້ຍ ປົ່ນກະປອມ. ປົ່ນກະປອມ. ຈັກໂຕ ໄດ້ຫຼາຍບໍ່? ປອມສາມໂຕ. ປອມສາມໂຕ. ນີ້ເປັນແມ່ເຖົ້າ ແມ່ເຖົ້າສາວນ້ອຍເນາະ ໄດ້ກິນກະປອມມື້ນີ້. ໄດ້ກິນກະປອມ. ຂຽດເດ້ ບໍ່ມີບໍ່? ບໍ່ໄດ້ໄປຫາບໍ່? ຫຍັງ? ພວກຂຽດພວກຫຍັງບໍ່ມີບໍ່ແມ່ເຖົ້າແຖວນີ້? ມີຫຼາຍບໍ່? ໂອ້ຍ ຫາມັນກໍບໍ່ໄດ້ແລ້ວ ຂຽດໄປຈັ່ງເຫັນ. ຍາກເນາະ. ນີ້ເປັນແມ່ເຖົ້ານ້ອງນ້ອຍເດີ ນີ້ເປັນບັນຍາກາດເຮືອນເພິ່ນ. ເຫັນເຮືອນ ກັບຍາມແລງທຸກຄົນ. ເຫັນກະເຕັ້ນໄປກໍບໍ່ທັນຂຽດ. ສາວນ້ອຍເພິ່ນຢູ່ບໍ່? ເພິ່ນໄປໃສແລ້ວຕອນນີ້? ໄປຫາຂຽດ. ສາວນ້ອຍໄປຫາຂຽດບໍ່? ແມ່ນ. ແຖວໃດແມ່? ແຖວນານີ້ບໍ່? ແຖວນາ. ອ່ະ ທຸກຄົນ ດຽວຊິພາທຸກຄົນໄປເບິ່ງວ່າເພິ່ນຊິໄດ້ຫຼືບໍ່ເນາະ. ໂດຍ ໂດຍ ໂດຍ. ອ້າວ ໂອ້ ເປັນແນວໃດ ຫາແຍ່ອີ່ສັງເດນ້ອງເພິ່ນ. ໄດ້ເດີນທາງມາຮອດບ້ານນ້ອງເພິ່ນແລ້ວ ແຕ່ວ່າແມ່ເຖົ້າເພິ່ນວ່າໄປຫາແຍ່ຂຽດ. ໂອ້ ແຫ້ງແລ້ງເນາະບ້ານເພິ່ນ. ໂອ້ ເປັນແນວໃດ ສະບາຍດີບໍ່? ສະບາຍດີ. ສະບາຍດີ. ດົນບໍ່ໄດ້ມາຫາ ປະມານຈັກປີແລ້ວເນາະ? 2 ປີແລ້ວເດ. ໂອ້ ປະມານ 2 ປີ. ແຫ້ງແລ້ງເນາະທາງບ້ານ. ແມ່ນ. ໄປໃສຫາແຍ່ອີ່ສັງອັນນີ້? ຫາແຍ່ຂຽດ ແຍ່ກົບ. ໄດ້ບໍ່? ບໍ່ໄດ້ພໍໂຕ. ໂອ້ ບໍ່ໄດ້ພໍໂຕ. ແມ່ນ ມັນແຫ້ງແລ້ງຫຼາຍ. ຈັກມັນປົບໄປທາງໃດເບິດແລ້ວ ກົບຂຽດ. ທາງຫຼັງເຂົາປູກອີ່ສັງ? ປູກກະໂພດ. ປູກຂາຍເດ້ເນາະ. ແມ່ນ. ອາຊີບທາງບ້ານເຈົ້າແບບເຂົາປູກກະໂພດເປັນຫຼັກບໍ່ ຫຼືວ່າເປັນອາຊີບເສີມຊື່ ໆ? ເປັນອາຊີບເສີມ. ຊ່ຳຊາຮອດຍາມແບບວ່າຍາມເຮັດນາເນາະ. ແມ່ນ. ເອົາ ບັດນ້ອງບໍ່ໄດ້ປູກຫວາ? ບໍ່ ນ້ອງບໍ່ໄດ້ປູກ. ນາຈາກແຖວໃດ? ໂອ້ ຢູ່ໄກພຸ້ນ. ໂອ້ ໄກເນາະ. ແມ່ນ. ຍ່າງອີກແລ້ວ ໄປຍ່າງບໍ່? ແມ່ນ ຍ່າງໄປ. ອັນນີ້ເປັນຊ່ວງເດືອນຫຍັງແລ້ວນີ້? ເດືອນ 2 ເນາະ. ອີກເດືອນໃດເຂົາຈະດຳນາທາງນີ້? ເດືອນ 6 ຊິບອກເດືອນ 5 ເດືອນ 6. ປີໃໝ່ແລ້ວ. ເກືອບ 2 ປີທຸກຄົນ ບໍ່ໄດ້ມາຫາເພິ່ນ. ເປັນແນວໃດດຽວນີ້? ຢູ່ດີມີແຮງຢູ່ເນາະ. ແມ່ນ. ກໍບໍ່ໄດ້ໄປເຮັດງານຢູ່ໄທບໍ່ 2 ປີ? ບໍ່ໄດ້ໄປ. ຢູ່ບ້ານ. ມີຄົນເບິ່ງແມ່ເຖົ້າ. ຢູ່ກັບແມ່ເຖົ້າ. ຢູ່ຈັກຄົນຢູ່ເຮືອນ? ຢູ່ເຮືອນ. ແມ່ນ. ສອງສາມຄົນ ສາມຄົນ. ສອງ ນ້າສາວຜູ້ພິການ. ອໍ ນ້າສາວພິການບໍ່? ແມ່ນ. ອໍ ເພິ່ນເປັນແນວໃດ? ເພິ່ນເປັນມາແຕ່ເກີດເດ້. ຫຼືວ່າຍ່າງເປັນແນວໃດ? ແບບພິການແບບໃດ? ເພິ່ນ ເອົາຫົວເຂົ່າຍ່າງອ້າຍ. ໂອ້ ແບບນັ້ນບໍ່? ແມ່ນ ເອົາຫົວເຂົ່າຍ່າງ. ພໍໄປໄດ້ມາໄດ້ຢູ່ ຄ້ານນຳເຮືອນຫັ້ນແຫຼະ. ເປັນຈັ່ງໃດ ດຽວບາງທີຄລິບໜ້າຊິພາມາຮູ້ຈັກ ເພິ່ນສ້າງຄອບຄົວແລ້ວບໍ່? ຍັງບໍ່? ໃຜ? ຜູ້ພິການຫັ້ນແຫຼະ. ບໍ່ ຍັງ. ອໍ ເພິ່ນອາຍຸຈັກປີແລ້ວ? ປະມານ 30 ແລ້ວເດ້. 30. ແມ່ນ 30 ແລ້ວ. ນ້ອງເດ້ຈັກປີແລ້ວດຽວນີ້? ນ້ອງບໍ່ 23 ແລ້ວເດ້. 23. ເຮັດວຽກຫຍັງຊ່ວງນີ້? ແບບວ່າຢູ່ໃນບ້ານແບບບໍ່ໄດ້ປູກກັບພວກຫຍັງ ໄປຫາເງິນແນວໃດເຈົ້າ? ບໍ່ໄດ້ຫາໃດ ຢູ່ແຕ່ນຳເຮືອນນຳຊານນີ້ແຫຼະ. ບໍ່ພໍຊິໄດ້ໄປຫາໃສອ້າຍ. ແບບວ່າ ປະຄອບຄົວບໍ່ໄດ້. ມີໃຜເບິ່ງເນາະ. ຄືວ່າອີກຢ່າງກະ ນ້າສາວເພິ່ນກະຄືເພິ່ນວ່າ ກະຢູ່ກັບແມ່ເຖົ້າ. ພໍ່ເຖົ້າບໍ່ຍັງບໍ່? ພໍ່ເຖົ້າບໍ່ຢູ່? ເຖົ້າກະເສຍແລ້ວ. ເມື່ອຍຫາແຍ່ຂຽດກະບໍ່ໄດ້ເພິ່ນວ່າ. ບໍ່ມີຫຍັງກິນແລງຊ້ຳ. ຖາມແມ່ເຖົ້າບາງຢ່າງ ແມ່ເຖົ້າວ່າໄດ້ອີສັງ ໄດ້ປົ່ນກະປອມເພິ່ນວ່າສາມໂຕ. ມັນໄດ້ຫາແນວກິນຍາກເນາະ ທາງບ້ານເນາະ. ແມ່ນແຫຼະ. ຜູ້ດຽວໄປຫາກໍບໍ່ກ້າ. ແມ່ນແຫຼະ. ໄປແຍ່ກົບແຍ່ຂຽດຢູ່ແຖວຂ້າງເຮືອນນີ້ແຫຼະ. ຮ້ອນເດ້ທາງບ້ານເພິ່ນ. ແມ່ນ. ເດີນທາງມາໄກຫຼາຍ ຈາກບ້ານເບົາເລ່ມາກໍໜ້າຊິປະມານເກືອບ 200 ພຸ້ນ 200 ກິໂລພຸ້ນ ແລ່ນລົດປະມານ 3-4 ຊົ່ວໂມງ. ມ່ວນ ມ່ວນແຕ່ວ່າຮ້ອນ. ຍາມແລງແບບນີ້ມ່ວນເນາະ. ແມ່ນ ຄົນຫາຫາຄວາຍຫຼາຍ. ແມ່ນ ເປັນເຫັນງົວເຫັນຄວາຍ. ບໍ່ໝານ. ຕອນນີ້ນ້ອງເພິ່ນ 23 ປີ 23 ເປັນແນວໃດ ພໍ້ແລ້ວບໍ່? ມີແຟນແລ້ວບໍ່? ຍັງ ບໍ່ທັນມີ. ບໍ່. ບໍ່ຢາກເຊື່ອ. ເປັນແນວໃດ? ບໍ່ມີຄົນລົມ ຫຼືວ່າມີແຕ່ບໍ່ທັນພໍ້? ມັນກໍມີແຫຼະເນາະ ເລື່ອງທຳມະດາເນາະ. ແມ່ນ ທຸກຄົນພີ່ນ້ອງ ມັນຕ້ອງມີການລົມກັນ ຫຍອກໃຍກັນ ແຕ່ວ່າຊິລົມສ່ຳໃດກໍຢ່າ ຖ້າວ່າເຮົາບໍ່ແມ່ນເນື້ອຄູ່ກັນ ກໍບໍ່ໄດ້ກັນຄືເກົ່າຫັ້ນແຫຼະເນາະ. ແມ່ນ ຖືກບໍ່? ອ້າຍວ່າຄືຊິຖືກເນາະ. ແມ່ນ. ບາງທີເນື້ອຄູ່ເພິ່ນຢູ່ທາງໄທກໍອາດເປັນໄປໄດ້ເນາະ ເຮົາກໍບໍ່ຮູ້ອະນາຄົດ ຫຼືຢູ່ທາງສະຫະລັດ ຫຼືທຸກໆປະເທດທີ່ເປັນ FC ຕິດຕາມຊ່ອງບ່າວເລ່. ຖ້າວ່າເປັນ FC ບ່າວເລ່ແທ້ນີ້ ຖ້ານ້ອງແບບວ່າໄດ້ສ້າງຄອບຄົວນີ້ ນ້ອງຢາກໄປຢູ່ນຳເຂົາເຈົ້າບໍ່ ສ່ວນຕົວ ຫຼືວ່າບໍ່? ນ້ອງບໍ່? ແມ່ນ. ໜ້າຈະບໍ່ອ້າຍ ເພາະວ່າບໍ່ມີໃຜເບິ່ງແມ່ເຖົ້າ. ຄອບຄົວເດ້. ມີແຕ່ມາຢູ່ພີ້ ໄປໆມາໆເນາະ ຈັ່ງມ່ວນ. ແມ່ນ ໄປໆມາໆຫາໄດ້. ໄປໆມາໆຫາໄດ້ຢູ່. ໂສດແທ້ ແທ້ອີ່ຫຼີບໍ່? ແທ້. ແລ້ວ FC ເພິ່ນນີ້ແບບວ່າຂໍເຟສນີ້ ນ້ອງຊິໃຫ້ບໍ່ລະ? ຂໍເຟສທາງບ່າວເລ່ຕົວຢ່າງ ເຂົາເຈົ້າທັກມາໃຫ້ເນາະ. ລາຍເດ້ ນ້ອງຫຼິ້ນລາຍບໍ່? ບໍ່ ບໍ່ໄດ້ຫຼິ້ນ. ເດີທຸກຄົນ ຖ້າ FC ບ່າວເລ່ເນາະ ໄດ້ເບິ່ງຄລິບ ຖ້າວ່າຢາກມາຫຼິ້ນມາທ່ຽວ ສ້າງຮັກສ້າງແພງ ຫຼືວ່າແບບໃດກໍເຮົາກໍບໍ່ຮູ້ເນາະ. ຢູ່ທາງບ້ານນ້ອງເພິ່ນ ບ້ານຫຍັງເນາະ? ຢູ່ບ້ານໂຊໂລໃຫຍ່. ບ້ານໂຊໂລໃຫຍ່ ເມືອງຊະນະສົມບູນ ແຂວງຈຳປາສັກ. ສົມມຸດເຂົາເຈົ້າຢາກມາຫຼິ້ນ ມາຫຼິ້ນມາເບິ່ງວິຖີຊີວິດທາງບ້ານເຈົ້າ ນ້ອງໃຫ້ບໍ່ ເຂົາເຈົ້າມາ? ມາໄດ້. ຍິນດີຕ້ອນຮັບເນາະ. ມາທ່ຽວ ແມ່ນ. ຍິນດີຕ້ອນຮັບທຸກຄົນມາທ່ຽວມາຫຼິ້ນໄດ້. ແມ່ນ ມາເປັນລູກເຂີຍກໍແຮ່ງດີວ່າ. ອັນນີ້ກໍແລ້ວແຕ່ເນາະ. ແມ່ນ ແລ້ວແຕ່ເພິ່ນ. ແມ່ນ ແລ້ວແຕ່ບຸນວາສະໜາເຮົາທຸກຄົນ. ເພິ່ນກໍໃຫຍ່ແລ້ວເນາະ 23 ປີ. ຊ່ວງໜຶ່ງບ່າວເລ່ມາ ນ້ອງຈັກປີ ລືມແລ້ວ. ປະມານ 20 ປະມານ 20 21 21 ປະມານນີ້ແຫຼະທຸກຄົນ. ແມ່ນ. ຫຼາຍປີລະ 2 ປີ ປີປາຍ 2 ປີປາຍແຫຼະ ບໍ່ໄດ້ມາຫາກັນ. ແມ່ນ 2-3 ເກືອບຮອດ 3 ປີ ໂດນ ໂດນ. ນ້ອງເພິ່ນກໍຍັງຄືເກົ່າ. ການເງິນການງານເປັນແນວໃດ ດີບໍ່? ຄືເກົ່າ. ຄືເກົ່າ. ເກົ່າ ເພິ່ນກໍບໍ່ໄດ້ໄປເຮັດວຽກເຮັດງານ ຄືເພິ່ນວ່າຄາເບິ່ງແມ່ເຖົ້າແດ່ ແລ້ວກະ ເອົາ ບັດພໍ່ເດ້ ໄປຢູ່ໃສບາດນີ້? ພໍ່ຢູ່ນຳເມຍໃໝ່. ອໍ ພໍ່ເຈົ້າໄປຢູ່ນຳເມຍໃໝ່. ໂດຍ ແມ່ນ້ອງເສຍຕັ້ງແຕ່ນ້ອງເກີດມາ. ໂອ້ ແມ່ແທ້ໆຂອງນ້ອງນີ້ເສຍ. ແມ່ນ. ພໍດີພໍ່ໄປເອົາເມຍໃໝ່. ແມ່ນ ແມ່ເຖົ້າລ້ຽງມາ. ໂອ້ ແມ່ເຖົ້າລ້ຽງແຕ່ນ້ອຍຈົນໃຫຍ່ພຸ້ນບໍ່? ແມ່ນ. ໂອ້ ລັກສະນະ ເອົາ ນ້ອງກໍບໍ່ຢາກໄປຢູ່ບໍ່ນຳພໍ່ ນຳແມ່ໃໝ່ພໍ່ໃໝ່ບໍ່? ປະແມ່ເຖົ້ານີ້ ແມ່ເຖົ້າຜູ້ດຽວ. ແລ້ວແມ່ເຖົ້າລ້ຽງແຕ່ນ້ອຍໆ ກໍເລີຍລັກສະນະຄ້າຍໆຄືກັບແມ່ແທ້ໆເນາະ. ແມ່ນ. ອ້າວ ຕອບແທນບຸນຄຸນເພິ່ນ ທາງພຸ້ນກະບໍ່ປະບໍ່ຖິ້ມຄືເກົ່ານີ້ທຸກຄົນ. ແທ້ບໍ່ນີ້? ແທ້ ຄວາມຈິງ. ເອົາ ມີອ້າຍນ້ອງນຳກັນແບບວ່າຈັກຄົນ ແບບວ່າກັບແມ່ຜູ້ເສຍແລ້ວຫະ? ມີຜູ້ໜຶ່ງ ຜູ້ຊາຍ. ອໍ ຢູ່ນຳພໍ່. ຜູ້ນັ້ນໄປຢູ່ນຳພໍ່. ແຕ່ອີ່ຕົນທຸກຄົນ. ເອົາ ແບບວ່ານາເຈົ້າກະຫຼາຍບໍ່ນ້ອງ? ແຕ່ລະປີເຂົ້ານ້ຳກໍພໍບໍ່? ເຂົ້ານ້ຳບໍ່? ປີນີ້ນ້ອງກໍບໍ່ໄດ້ເຮັດອ້າຍ ເຂົາເຊົ່າ. ເປັນແນວໃດ? ບໍ່ມີຄົນພາເຮັດ ຊິເງິນຈ້າງກໍບໍ່ມີຫັ້ນນະ. ໂອ້ ມີແຕ່ເຂົາເຊົ່າ. ອີກຢ່າງກໍ ເຂົາໃຫ້ເທົ່າໃດກໍກິນ. ເອົາ ແບບວ່າພວກພໍ່ຍັງບໍ່ໄດ້ມາໄຖຊ່ອຍບໍ່ ແນວໃດ? ບໍ່ ເຂົາກໍວົນແຕ່ນາ ເຂົາກໍວົນນາຂອງເຂົາເນາະ. ແມ່ນ ເຂົາກໍວົນຄອບຄົວຂອງເຂົາ. ຄືວ່າແຫຼະ ເຂົ້າກໍເບິດກິນແລ້ວນະ ຍັງບໍ່ເກີນໄດ້ 10 ປາຍສອບ. ອໍ ແຕ່ລະປີໄດ້ຈັກສອບນາ ອັນນັ້ນນະເນາະ ປະມານ ແມ່ນ ເຂົ້າເປືອກນີ້ໄດ້ຈັກສອບປະມານ? ປະມານ 50-60 ນີ້ນະມັ້ງ ຄັນໄດ້. ໂອ້ 50-60 ກໍຫຼາຍແລ້ວເດ້ເນາະ ຫຼາຍແລ້ວ. ຫຼາຍ ແຕ່ມັນບາງທີປີເຮັດ ປີບໍ່ເຮັດຫັ້ນນະອ້າຍ. ອໍ ມີນັ້ນ. ຖ້າວ່າປີເຮັດກະມີແບບຜູ້ມາຊ່ວຍ ມີພໍ່ ຫຼືວ່າພີ່ນ້ອງແນວໃດແນວນັ້ນບໍ່? ແມ່ນ ເຂົາຍາດ ມີກໍບໍ່ໄດ້ເຮັດໃຫ້ເຂົາເຈົ້າເຊົ່າ. ອໍ ມີກໍໃຫ້ເຂົາເຈົ້າເຊົ່າ. ເຂົາເຈົ້າເຊົ່າ ເຂົາເຈົ້າໃຫ້ເຮົາເຈົ້າຂອງນານີ້ ປີໜຶ່ງຈັກສອບປະມານ? ເຂົາໃຫ້ບາງຢ່າງນີ້ 20 ສອບ 20 ສອບກໍຊິບໍ່ກຸ້ມກິນນະ ຍັງເຂົ້າ 10 ປາຍສອບ. 20 ສອບ ຄົນປະມານຈັກຄົນຢູ່ເຮືອນເຈົ້າ? ສາມ ລືມແລ້ວ. ສາມ. ສາມຄົນ. ແມ່ນ. ບາງທີບໍ່ມີເງິນຄຳຊື້ເກືອປາແດກແປ້ງນົວກໍຂາຍອອກໄປແດ່ແຫຼະເນາະ. ແມ່ນແຫຼະ ແບບນີ້ແຫຼະ. ແມ່ນ ເຮົາຍ້ອນສາເຫດທີ່ ຕາມທີ່ເວົ້າເລີຍ ຄິດສ່ວນຕົວ ເຮົາບໍ່ໄດ້ໄປຫາເລີຍທຸກຄົນ ກະຊິຊື້ແນວຢູ່ແນວກິນເລັກນ້ອຍ ຖ້າເຄື່ອງໃຊ້ ຖ້າເຮົາບໍ່ຂາຍເຂົ້າກະ ບໍ່ມີກິນ. ແມ່ນ ໃນໃຈກໍຢາກໄປຢູ່ເນາະ ແຕ່ບໍ່ມີຄົນເບິ່ງແມ່ເຖົ້າ ແລ້ວກະນ້າສາວບໍ່ ນ້ອງພໍ່ບໍ່ ຫຼືວ່ານ້ອງແມ່? ອັນນີ້ບໍ່ ລູກຂອງແມ່ເຖົ້າອ້າຍ ຜູ້ເປັນພິການນະ. ລູກຂອງແມ່ເຖົ້າ. ຂອງແມ່ເຖົ້າ ແບບວ່າເພິ່ນເອີ້ນນ້າສາວ ກໍເລີຍຜູ້ນັ້ນກໍພິການອີກ ກໍເລີຍສາເຫດທີ່ບໍ່ໄດ້ໄປເນາະ. ເອົາ ແລ້ວກໍສູ້ໆເດີ ໃຫ້ກຳລັງໃຈ. ບາງທີມີ FC ເພິ່ນຢາກດູແລກໍມີ. ຍິນດີ. ຍິນດີບໍ່? ແຕ່ວ່ານ້ອງເພິ່ນວ່າໃຫ້ມາຢູ່ບ້ານໄປໆມາໆເນາະ. ໂດຍ. ມ່ວນໃນບ້ານເລີຍ ຍາມແລງ. ຄ່ຳເຢັນ. ບໍ່ໄດ້ໄປບໍ່ ຍັງຄຽດຍາມແລງ ຄຽດໃກ້ໆນີ້ ແບບ ບໍ່ມີໝູ່ໄປ. ມີໝູ່ມັນກໍເລີຍບໍ່ຢາກກ້າແຫຼະເນາະ ຜູ້ດຽວເນາະ. ແມ່ນ ປ່າ ມີເປັນປ່າ ເປັນປ່າໄຜ່ນ້ຳອີ່ຫຍັງເນາະ ບໍ່ກ້າໄປ. ບໍ່ແມ່ນຢ້ານຫຍັງ ບໍ່ແມ່ນວ່າຢ້ານຜີຢ້ານຫຍັງ ຢ້ານຜູ້ບ່າວ ຢ້ານພໍ້ຜູ້ບ່າວ. ຄົນເຂດບ້ານນ້ອງນີ້ ເຂົາຈະໄປເຮັດວຽກຢູ່ທາງໄທນີ້ຫຼາຍບໍ່ນ້ອງ? ເຂົາໄປບໍ່? ຫຼາຍ ຫຼາຍ. ສ່ວນຫຼາຍມີແຕ່ຄົນໄປໄທເບິດ. ອໍ ແບບຜູ້ແຊຜູ້ສາວໄວລຸ້ນໄວຫຍັງນີ້ໄປໄທເນາະ. ແມ່ນ. ປະແຕ່ຜູ້ເຖົ້າໆແດ່ ຕາມທີ່ຄືຊິບໍ່ໄດ້ເຫັນນະທຸກຄົນ ກັບເດັກນ້ອຍບໍ່? ປະເບິ່ງລູກເບິ່ງຫຼານເນາະ. ເອົາ ເຂົາໄປແລ້ວນີ້ດົນບໍ່ ເພື່ອເຂົາຊິໄດ້ກັບ ຕາມຄິດວ່າ? ດົນ. ໂອ້ ບາງຄົນຕາມນ້ອງຮູ້ນີ້ສູງສຸດປະມານຈັກປີນ້ອງເຂົາໄປ? ບາງຄົນກໍ 3-4 ປີ 4 ປີ ບາງທີເຂົາກໍມາ. ມາແລ້ວກໍມາເລີຍບໍ່ ຫຼືວ່າໄປຕໍ່ອີກນະ? ເຂົາກໍມາ ບາງທີມາຫຼິ້ນຊ່ວງປີໃໝ່ຫັ້ນນະ. ມາຢາມບ້ານຢາມເມືອງເນາະ. 2-3 ປີ ເຂົາມາຫຼິ້ນປີໃໝ່ເດືອນໜຶ່ງ ເຂົາກໍຂຶ້ນເມືອ. ເຂົາກໍພໍໄດ້ຫາ ພໍໄດ້ໃຊ້. ແມ່ນ. ແຕ່ນ້ອງນີ້ບໍ່ໄດ້ໄປຫາຄືວ່າ ຄືຢູ່ລາວນີ້ມັນຍາກ ມັນແພງເນາະ. ແມ່ນ. ຄັນວ່າໄປເຮັດວຽກໄປຮັບຈ້າງກໍມື້ລະ ຄືທາງບ້ານນ້ອງນີ້ມື້ລະເທົ່າໃດນ້ອງ? ມື້ລະແສນ. ມື້ລະແສນກໍບໍ່ຮອດໂຕ 200 ບາດຊ້ຳ. ຕໍ່ມື້. ມື້ລະແສນ. ອັນນີ້ບໍ່ໄດ້ໄປແລ້ວບໍ່ ເຈົ້າບໍ່ໄດ້ໄປ ບໍ່ມີງານແລ້ວເນາະ. ໂດຍ. ເຂດນີ້ຈັກຊິເຮັດງານຫຍັງໃຫ້ທຸກຄົນ. ຄັນຊິໄປຈ້າງດຳນາກໍບໍ່ມີນາຊິດຳ ບໍ່ແມ່ນຍາມເນາະ. ແມ່ນ ບໍ່ມີທາງໄປ. ໄປຫາແຍ່ໄຂ່ມົດຕິມື້ໜ້າ ບາງທີໄປບໍ່? ເຂົາຊື້ບໍ່ໄຂ່ມົດແດງ? ໄຂ່ມົດແດງບໍ່? ແມ່ນ. ຊື້ ເຂົາເຈົ້າຊື້ຢູ່. ຫັ້ນແຫຼະ ນ້ອງກໍແຍ່ເປັນບໍ່? ເປັນ ນ້ອງແຍ່ເປັນ. ຄລິບໜ້າລອງໄປຫາເງິນນຳເພິ່ນວ່າເພິ່ນຊິໄດ້ມື້ໜຶ່ງຈັກ 100 ບາດ 10 ບາດ ມີຫຼາຍຢູ່ບໍ່? ຫາກເຂົາກໍແຍ່ໆຢູ່ຕິ. ເຂົາເຈົ້າແຍ່ໄປຂາຍຢູ່ໃດ໋. ເຂົາເຈົ້າກໍແຍ່ຢູ່ເນາະ. ໂດຍ. ເອົາ ລອງໄປລຸ້ນຄລິບໜ້າ. ນ້ອງກໍແຍ່ໄຂ່ມົດແດງຫັ້ນແຫຼະໄປຂາຍ ພໍໄດ້ຊື້ເຄື່ອງ. ເປັນກິໂລບໍ່? ເຂົາຂາຍເປັນກອງອ້າຍ ກອງໜຶ່ງ ເປັນກອງ 10,000 ກອງ 10,000 ກີບ. 10,000 ກອງໃຫຍ່ວ່າເນາະ. ດຽວຄລິບໜ້າເນາະ ດຽວຄລິບໜ້າຖ້າໄດ້ໄປແຍ່ພີ່ນ້ອງ ຊິພາທຸກຄົນໄປເບິ່ງວ່າ 10,000 ມັນຫຼາຍສ່ຳໃດ. ໄປເຂດໃດນີ້? ພຸ້ນເຂດແຖວ. ດຽວຄລິບໜ້າລອງໄປ. ນີ້ກໍຄ່ຳແລ້ວທຸກຄົນ ດຽວຝາກຕິດຕາມ EP ໜ້າເດີ ໄປເບິ່ງນ້າສາວເພິ່ນພຸ້ນວ່າພິການຊິເປັນຫຍັງ. ບາງທີວ່າມີ FC ເພິ່ນຢາກຊ່ວຍເຫຼືອ ຜູ້ໃຈບຸນຫັ້ນນະ. ຄືເພິ່ນນີ້ໂສດແທ້ ຄືນ້ອງເພິ່ນຊິບໍ່ຕົວະ. ຖ້າວ່າບໍ່ໂສດ ມີແຟນ ມີຄູ່ ມີຫຍັງ ບໍ່ມີໃຜດອກຊິກ້າເວົ້າຜ່ານທາງຊ່ອງບ່າວເລ່. ອັນນີ້ເວົ້າຕົວຈິງ. ອີກຢ່າງນ້ອງເພິ່ນກໍວ່າມາຫຼິ້ນໄດ້ເນາະ. ແມ່ນ. ຖ້າວ່າບໍ່ຕິທຸກຍາກປາກໝອງ. ເຮືອນຊານເພິ່ນກໍບໍ່ໄດ້ໃຫຍ່ເດ້ທຸກຄົນ. ແອ້ມຜາ ແອ້ມຜາ ປ່ອງຢ້ຽມກໍບໍ່ທັນໃສ່ ເອົາໃບຕອງກຸ້ງອີກ. ແຕ່ວ່າເຂົ້າມາບ້ານເພິ່ນກະ ທາງບ້ານນ້ອງນີ້ເຂົ້າມາມັນໄປໄດ້ຈັກອັນ ຈັກເສັ້ນທາງ ແບບວ່າເຮົາໄປທາງໃດແດ່ໄດ້? ໄປທາງນີ້ບໍ່? ແມ່ນ ແບບວ່າເຂົ້າມາບ້ານເຈົ້ານີ້ ມັນສາມາດມາໄດ້ຈັກທາງ ທາງໃດແດ່? ອໍ ທາງເຊກໍໄດ້. ໂອ້ ທາງນ້ຳເຊກໍໄດ້. ແມ່ນ. ທາງນ້ຳເຊຕ້ອງຂີ່ບັກເນາະ. ແມ່ນ. ບ່າວເລ່ມາມື້ນັ້ນກໍຜ່ານບັກ ແລ້ວກໍໄປທາງໃດຕໍ່ອີກ? ຄັນໄປທາງແກ່ງກອກກໍຕ້ອງຂ້າມຂົວອີກ ຂ້າມບັກ. ອໍ ມັນມີຂ້າມບັກສອງທາງ ແລ້ວກໍ ແມ່ນ. ມັນມີສອງເສັ້ນທາງ ກໍເປັນທາງແດງເນາະ ຖະໜົນແດງ. ລົດເກັງ ຖ້າ FC ມາ ໜ້າຊິເອົາເຂົ້າມາບໍ່ໄດ້ ມັນຕ່ຳເນາະ. ແມ່ນ. ຖ້າພວກວີໂກ້ແບບສູງໆ ໜ້າຊິໄດ້ຢູ່ທຸກຄົນ. ເຮັດແນວໃດ ບາງທີແມ່ຍ່າມາແຕ່ໄທວ່າ ໂອ້ຍ ບ້ານລູກໃພ້ ມາຫີນຫຼາຍ ຫີນຫຼາຍເນາະ ຫີນຫຼາຍໆ. ແມ່ນ ຫີນຫຼາຍ. ຄືຍາມນີ້ຍາມຮ້ອນ ມັນກໍແບບວ່າຍາມແລ້ງ ຝຸ່ນ ດິນຊາຍໂຜ່ຂຶ້ນມາຢູ່ ເວລາຂັບມໍໄຊ. ໂອ້ ເປັນໃດກະ ມີຢູ່ຕິໂທລະສັບ ຂໍ້ມູນຕິດຕໍ່ມີເນາະ? ມີ ແຕ່ ແຕ່ກໍລືມ ພັງແລ້ວ ແຕກແລ້ວ. ບໍ່ຮູ້ວ່າຊິຮອດໃສ ຫຼາຍປີແຫຼະ. ຈັ່ງໃດກະຂໍໃຫ້ໂຊກດີ ໂດຍ ຢູ່ດີມີແຮງ ປີໃໝ່ສະບາຍດີ ປີໃໝ່ ແບບວ່າບ່າວເລ່ກໍບໍ່ໄດ້ມາຫາເພິ່ນດົນ ຄືວ່າ ນີ້ກໍສູ້ໆເດີ. ສະບາຍດີ.